ສະບາຍດີໝົດທຸກຄົນ, ມື້ນີ້ຊິມາຊອບປິງໂອຣຽນໂຕເນາະ, ຮ້ານຈີນ, ຮ້ານຄອນວີນຽນສະຕໍຈີນເນາະ. ຊິມາເບິ່ງ ຊິມາສຳຫຼວດສະກາວລິງເບິ່ງວ່າລາຄາເຄື່ອງຈາກອິມພອດຈາກຫວຽດນາມ ຈາກໄທ ຈາກນັ້ນເນາະ ມີໝົດ ມັນຊິຂຶ້ນມາເທົ່າໃດ. ເຂົ້າມາມັນກໍຊິເຈີພວກຂາຍອັນນີ້ ນີ້ໜ່ວຍໜຶ່ງ 10 ດອນ. ວ້າວ 10 ຫຼຽນ. ອັນນີ້ກໍຍັງ 6 ຫຼຽນ. ເອົາໄປຕົ້ມ ຖ້າມັນສົດແລ້ວກໍເອົາເພື່ອມື້ອື່ນເລີຍກໍໄດ້. ພິກແຫ້ງ ແກັດໜຶ່ງ ພິກແຫ້ງ ເປັນຖົງໜຶ່ງ 39 ຫຼຽນ. ເຄື່ອງນີ້ມາຈາກອັນນັ້ນໝົດເລີຍນີ້ນະ, ມາຈາກໄທແລນ ມາຈາກອີ່ຫຍັງກໍໄດ້ນີ້. ອັນນີ້ແມ່ນ ລາຄາມັນ 4 ຫຼຽນ 99. ວ້າວ ຂຶ້ນ. Hello, how are you? ອັນນີ້ໂອເນີ ອັນນີ້ yeah. ເອີ ເອັຟຣີທິງຂຶ້ນເບິດ. ວ້າວ ແປ້ງນົວ ອັນນີ້ແປ້ງນົວ ຜົງຊູລົດເນາະ 3 ຫຼຽນ 99 ຖົງ. ວ້າວ ປັບລາຄາຂຶ້ນໝົດເລີຍ ຕ່າງຂຶ້ນເບິດ. ອັນນີ້ບັກຂາມ ກໍອິມພອດມາຄືກັນ. ນີ້ຍັງ 89 ຢູ່ 89 ຢູ່ ຫຼາຍໆອັນ ປັບລາຄາຂຶ້ນເນາະ. ໂອເຄ ມື້ນີ້ກະມີເວລາໜ້ອຍ ຖ່າຍໃຫ້ເບິ່ງສ່ຳນີ້ເດີ. ນີ້ມັນກະຊິເປັນຈັ່ງຊີ້ລະ. ອັນນີ້ໃກ້ບ້ານນ້ອງເນາະ, ສ່ວນຫຼາຍນ້ອງກະມາຊອບຢູ່ນີ້. ມັນຊິມີຫຼາຍເຄື່ອງຈາກອິມພອດ ຈາກຫວຽດນາມ ຈາກໄທແລນ ຈາກມາເລເຊຍ ອີ່ຫຍັງເຂົ້າມາເບິດ ຈາກຈີນເນາະ. ຫຼາຍຕະຫຼາດຢູ່ດອກ ເອເຊຍ ຢູ່ຕະຫຼາດເອເຊຍຢູ່ແຖວບ້ານນ້ອງ ຢູ່ພອດແລນເນາະ ອອຣິກອນ ຫຼາຍ. ຂະເໜາະຂະໜົມ ເມື່ອກີ້ຫັ້ນມີແຕ່ດອນປາຍນີ້ ດຽວນີ້ຫັ້ນ 2 ດອນ 99 ລະ ປັບຂຶ້ນໝົດແລ້ວ. ຖ້ານ້ອງມີເວລາ ນ້ອງຊິມາຖ່າຍໃຫ້ເບິ່ງອີກເດີ. ໂອເຄເນາະ ເປັນຈັ່ງໃດກໍສູ້ໆເນາະ ສູ້ໆໄປນຳກັນເນາະ. ເປັນຈັ່ງໃດກໍຄ່ອຍຢູ່ຄ່ອຍກິນເນາະ ໝູ່ທຸກຄົນເນາະ. ເປັນກຳລັງໃຈໃຫ້ເດີ ໝູ່ທຸກຄົນເດີ. ຂອບໃຈຫຼາຍໆ. ບາງເທື່ອນ້ອງອາດຈະບໍ່ມີເວລາຖ່າຍເບິ່ງ ແຕ່ພະຍາຍາມ ຖ້ານ້ອງອອກໄປໃສ ນ້ອງກໍຊິຖ່າຍໃຫ້ເບິ່ງເດີ. ເຖິງວ່າມັນຊິບໍ່ລະອຽດລະອໍກັນເນາະ ກໍຂໍໃຫ້ເບິ່ງໄປນຳກັນເນາະ. ໂອເຄເດີ ໝູ່ທຸກຄົນ ຈົ່ງໃຫ້ມີສຸຂະພາບເຂັ້ມແຂງ ແລະກໍແຂງແຮງເນາະ. ຈັ່ງໃດກໍຢ່າເດີ ສູ້ໄປນຳກັນເນາະ ໃຫ້ກຳລັງໃຈເຊິ່ງກັນແລະກັນເນາະ. ບໍ່ວ່າແຕ່ຄົນຊາດໃດເນາະ ສູ້ເດີ.